ມາຂ້າຄົນ. ຄົນນີ້ມາຫາຂ້າຄົນນີ້ນະ ຕັ້ງໃຈມາຊິເກັບຫົວຄົນນີ້ ບໍ່ແມ່ນທຳມະດາເດ້. ແນ່ນອນແຫຼະ ເຂົາກວດເບິດແຫຼະ ການເງິນ ການໂທລະສັບ ການຕິດຕໍ່ ເຂົາກວດເບິດ ກ້ອງວົງຈອນປິດ ເຂົາຈັບໄດ້ ນັກຄາດຕະກອນເຂົາກໍຈັບໄດ້. ເຂົາຖາມໝໍນັ້ນ ໝໍນັ້ນກໍບອກ ໃຜຈ້າງ? ນີ້ ເຈົ້າບໍ່ມີຄວາມຄຽດແຄ້ນ ເຈົ້າມາເຮັດຈັ່ງໃດ? ໃຜຈ້າງເຈົ້າ? ມັນກໍເປີດເຜີຍອອກມາໝົດນັ້ນແຫຼະ. ນີ້ແຫຼະເລື່ອງຂອງມັນ. ແລະຂ້າພະເຈົ້າວ່າຄົນໃນເມືອງຝຣັ່ງເສດນີ້ ບາງຄົນກໍຕື່ນ ບາງຄົນກໍຢ້ານ ບາງຄົນກໍຫຼົບໆລ່ອນໆ ຊ່ອນໆລີ້ໆ ບາງຄົນກໍໄປເຊີນທູດມາກິນເຂົ້າບ້ານ ກິນເຫຼົ້າຢູ່ບ້ານ ເສບຄາຣາໂອເກະມ່ວນທູດ. ຂ້າພະເຈົ້າຖາມຄົນພວກນີ້ວ່າ ຕອນພວກມັນຂ້າມນ້ຳຂອງຫັ້ນນະ ທູດໄດ້ເອົາເຮືອມາສົ່ງໃຫ້ມັນຂ້າມນ້ຳຂອງບໍ່? ຫຼືເຂົາເອົາປືນອາກ້າໄລ່ຍິງມັນ? ຖາມມັນຄືນແດ່ເດີ ທ່ານນວນຕາ. ຖາມພວກລາວແດງຢູ່ໃນຝຣັ່ງເສດຫັ້ນນະ ມັນຂ້າມນ້ຳຂອງຫັ້ນ ທູດເອົາເຮືອສົ່ງມັນບໍ່? ພວກຜູ້ໃຫຍ່ໄມ້ສູງໃນຫັ້ນນັ້ນ ມີຕຳຫຼວດລາວ ມີທູດລາວ ມີລັດຖະບານລາວເອົາເຮືອມາໃຫ້ມັນຂ້າມບໍ່? ສະບາຍດີທ່ານເຄວິນ. ເອົາເຮືອມາໃຫ້ມັນຂ້າມບໍ່ລະ? ມີຜູ້ໃດເອົາເຮືອໃຫ້ມັນແດ່? ນັ້ນແຫຼະພີ່ນ້ອງ ໃນເມື່ອເປັນຈັ່ງຊີ້ພີ່ນ້ອງ ພວກຄົນໃນຝຣັ່ງເສດ ພວກຄົນໃນການາດາ ພວກຄົນໃນອາເມລິກາທີ່ໄປພົວພັນກັບທູດນັ້ນ ພວກນີ້ມັນທໍລະຍົດ. ທໍລະຍົດໃຜ? ທໍລະຍົດໂຕເອງ ທໍລະຍົດຄອບຄົວ ທໍລະຍົດຕໍ່ກຽດສັກສີ ທໍລະຍົດຕັ້ງແຕ່ການເປັນອົບພະຍົບ ທໍລະຍົດຕໍ່ລັດຖະບານປະເທດທີ່ເຂົາຮັບຕ້ອນເຈົ້າ. ຖ້າຫາກວ່າເຈົ້າບໍ່ມີບັນຫາ ເຕະເມືອຄືອີຕາທຳເຕະເມືອນີ້ ຂ້າພະເຈົ້າຈະພໍໃຈເດ້. ເຕະເມືອເບິດໂລດ ຄົນພວກນີ້ນະ ເຕະເມືອ. ຈັບໄດ້ສີ່ແລ້ວ ສີ່ເຖິງຫ້າຄົນພີ່ນ້ອງ. ສະບາຍດີວັນທິງທູໂນ ຜູ້ຍິງສອງ ຜູ້ຊາຍສອງນະ. ດັ່ງນັ້ນແຫຼະພີ່ນ້ອງ ເຂົາຈັບໄວ້ເປັນພະຍານ ຄາດຕະກອນເຂົາຈັບແລ້ວອັນນັ້ນນະ ແຕ່ເຂົາຈັບເປັນພະຍານ. ນີ້ແຫຼະພີ່ນ້ອງ ມັນບໍ່ແມ່ນທຳມະດາ. ຄົນປາກໂປ້ງຫັ້ນກໍບໍ່ແມ່ນທຳມະດາໃດ໋. ທ້າວໂຈ້ປົກປ້ອງນາງໝວຍ ກໍເຈົ້າປົກປ້ອງໂລດ ເຈົ້າປົກປ້ອງໄວ້. ເທື່ອໜ້າມັນຊິເອົາຢາສັ່ງໃຫ້ເຈົ້າກິນພຸ້ນແຫຼະ ໃຫ້ເຈົ້າປົກປ້ອງມັນໂລດ. ເຂົາຮ້ອງວ່າມັນບໍ່ແມ່ນນັກຕໍ່ສູ້. ຄັນແບບນັ້ນມັນບໍ່ແມ່ນນັກຕໍ່ສູ້. ນັກຕໍ່ສູ້ມັນຕ້ອງຮູ້ຈັກວ່າໃຜເປັນສັດຕູ ມັນຄວນຈະໃຫ້ອະໄພໃຜ ມັນຄວນຈະສົງສານໃຜ. ກ່ອນເຈົ້າຊິຖືກຂ້າຫັ້ນນະ ດີແລ້ວບໍ່ຕາຍຫັ້ນນະ. ມັນບໍ່ຕາຍນະດີແລ້ວ ຍັງຊິມາປົກປ້ອງເຂົາອີກຫວາ? ຂ້າພະເຈົ້າຟັງນາງບີຊີເວົ້າອອກອາກາດເນາະ ນາງບີຊີກໍຍັງອອກປາກເວົ້າແບບດຽວກັບຂ້າພະເຈົ້າເວົ້ານັ້ນແຫຼະ ບໍ່ໄດ້ແຕກຕ່າງຫຍັງ. ຂ້າພະເຈົ້າບໍ່ໄດ້ລົມກັບບີຊີຈັກເທື່ອ ແຕ່ຂ້າພະເຈົ້າຮູ້ເລື່ອງກ່ອນທີ່ບີຊີຈະເວົ້ານະ. ຂ້າພະເຈົ້າຕີອອກ ຕີລາຄາອອກ ແລະກໍຮູ້ຈັກເລື່ອງກ່ອນ. ຄັນທີ່ເລືອດໃຫຍ່ກໍຕາຍ ເສຍເລືອດແລ້ວກໍຕາຍພີ່ນ້ອງ ຫຼືຖືກຂວັນຫົວໃຈກໍຕາຍ. ແຕ່ວ່າໂຈ້ຈະຍັງບໍ່ມີບົດຮຽນຢູ່ເດີ ຕາມຂ້າພະເຈົ້າເບິ່ງນີ້ຍັງບໍ່ມີບົດຮຽນ ຍັງບໍ່ຫຼາບ ຍັງຊິຫາວິທີປ້ອງກັນນາງໝວຍອີກໄດ໋. ໝວຍມັນຊິສົນໃຈກັບໃຜ? ກໍຍັງວ່ານິໄສແກວ. ພວກເຈົ້າຮູ້ຈັກນິໄສແກວບໍ່? ພວກເຈົ້າຄິດວ່ານາງໝວຍເປັນລາວຫວາ? ນາງໝວຍເປັນແກວ ເຊື້ອແກວ ແນວແກວ ມັນຊິສົນໃຈຫວາ? ມັນຊິສົນໃຈທ້າວໂຈ້ຫວາ? ທ້າວໂຈ້ມີຫຍັງ? ເຊື່ອມັນບໍ່ໄດ້ດອກ. ມັນເຖິງພາຄົນມາຂ້າເຈົ້າແລ້ວນະ ເຈົ້າຍັງຊິສົນໃຈນຳມັນຫວາ? ຖ້າເຈົ້າຍັງຕາຍບໍ່ຫຼາບກໍໂອເຄ ເຈົ້າຊິໄປປົກປ້ອງມັນ ຄະດີຂອງເຈົ້າກໍແວະໄປແລ້ວບາດນີ້ ມັນກໍຈາງໄປແລ້ວ. ຄັນເຂົາວ່າ ໂອ້ ໝໍນີ້ມັນຢາກປົກປ້ອງອັນຄົນມືປາບໄດ໋ນີ້ ມັນຢາກປົກປ້ອງຄົນອັນຫົວໄມ້ຫົວມືໄດ໋ນີ້ນະ ສະແດງວ່າເຂົາຊິວ່າ ເຂົາຊິຕີລາຄາເຈົ້າເປັນຄະດີຊູ້ສາວໄປໄດ໋. ເຂົາຊິຕີລາຄາເຈົ້າຕ່ຳໄປໄດ໋ ແລ້ວຄະດີເຈົ້າຕໍ່ສູ້ທາງການເມືອງກໍຊິໝົດໄປໄດ໋. ນີ້ ເຂົາກໍຊິຍັດຂໍ້ຫາ ບັກນັ້ນມັນກໍຊິສ້າງເລື່ອງຂຶ້ນມາວ່າເຈົ້າໄປຫຼິ້ນແຟນຂ້ອຍໄດ໋. ລະວັງໄດ໋. ນີ້ ມັນເປັນແບບນັ້ນໄດ໋ພີ່ນ້ອງ. ນັ້ນໆ ໃຫ້ຄິດດີໆ ໂຈ້. ອອກມາດີບໍ່ດີຕາຍອີກພຸ້ນນະ ໂຈ້ນະ ຖ້າວ່າຍັງບໍ່ຫຼາບນະ. ຝຣັ່ງເຂົາກໍປົກປ້ອງເຈົ້າໄດ້ ເຈົ້າຕ້ອງເຂົ້າໃຈເດີ ຝຣັ່ງເສດນີ້ເຂົາປົກປ້ອງເຈົ້າໄລຍະໜຶ່ງເທົ່ານັ້ນ. ເຫັນບໍ່ ຊາໂປບັກເຈຍ ພວກອີຣານ ຝຣັ່ງເມື່ອຍປົກປ້ອງ ເມື່ອຍຍາມ ເຂົາກໍເປີດໃຫ້ພວກທີ່ວ່າຄົນອີຣານມານຳຂ້າຢູ່ເມືອງຝຣັ່ງເສດ. ໃຜຈື່ບໍ່? ເປັນນາຍົກຫຼືເປັນຫຍັງ ຊາໂປບັກເຈຍ. ສຸດທ້າຍແລ້ວເຂົາໃຫ້ຄົນອີຣານມາຂ້າຖິ້ມ ເພື່ອວ່າຝຣັ່ງເສດຈະບໍ່ໄດ້ເສຍເງິນໄປປົກປ້ອງເຈົ້າ ເພາະວ່າການປົກປ້ອງເຈົ້ານັ້ນເຂົາໄດ້ເສຍເງິນ. ແມ່ນແຫຼະ ມີບາງຄົນກໍວ່າສຸພັນນະວົງດີ ເຊື່ອໃຈສຸພັນນະວົງ. ວ້າວ ພີ່ນ້ອງ ຄັນດີມັນຊິເອົາເມຍແກວບໍ? ຄັນດີມັນຊິໃຫ້ແກວມາຄອບຄອງບໍ? ຄັນດີມັນຊິຂົນແກວເຂົ້າມາຕີລາວບໍ? ເພາະວ່າສຸພັນນະວົງດີບາງຄົນ ຂ້າພະເຈົ້າວ່າເປັນບ້າແລ້ວ. ຄັນບໍ່ເປັນບ້າກໍເປັນງວະແລ້ວ. ຄົນທີ່ເອົາແກວມາຕີປະເທດລາວນີ້ແມ່ນສຸພັນນະວົງ. ນີ້ ແມ່ນບໍ່ລະ? ພັດຍັງວ່າສຸພັນນະວົງດີຢູ່. ໂອ້ ຂ້າພະເຈົ້າວ່າມາລາດແລ້ວ. ມາລາດແລ້ວເດ້. ອັນນີ້ແຫຼະພີ່ນ້ອງ ປະເທດລາວເຮົາມັນແຕກຍ້ອນຄົນແບບນີ້ແຫຼະ ຍ້ອນຄົນຄິດແບບນີ້. ຕາຍຍ້ອນແກວແຕ່ຍັງບໍ່ຫຼາບ. ແກວດີແກວຮ້າຍກໍມີຢູ່ດອກ ຫາກແຕ່ວ່າແກວສ່ວນໃຫຍ່ແລ້ວເຂົາບໍ່ເອົາເຈົ້າໃດ ເຂົາເອົາຜົນປະໂຫຍດຂອງເຂົາໃດ. ແກວກັບແກວຊິແກວໃດກໍຢ່າ ມັນເວົ້າກັນໄດ້ເດ້. ເພາະຂ້າພະເຈົ້າຢູ່ນຳເຂົາມາ ຂ້າພະເຈົ້າຮູ້ຈັກນິໄສ ຂ້າພະເຈົ້າເຫັນທາດແທ້ຂອງເຂົາ. ນີ້ເນາະ ເຕືອນໄປອີກລອບສອງໃຫ້ນາຍໂຈ້ ຍັງບໍ່ທັນອອກຈາກໂຮງໝໍ ຂ້າພະເຈົ້າເຕືອນສອງສາມຄັ້ງແລ້ວ. ຄັນຂາດທີ່ປຶກສາໂທມາເດີໂຈ້ເດີ. ລຸງບໍ່ໄດ້ຖືໂກດໂກດເຄືອງເຈົ້າດອກ ແຕ່ລຸງເປັນຫ່ວງຢ້ານເຈົ້າຕາຍລອບສອງນະ. ດັ່ງນັ້ນ ຜູ້ໃດໃກ້ຊິດໂຈ້ກໍຝາກແດ່ເດີ ຝາກບອກແດ່ເດີ ຢູ່ເມືອງຝຣັ່ງຫັ້ນນະ ຍັງຊິຫ່ວງອີເຈ້ໝວຍນີ້ນະ. ມັນຂ້າມນ້ຳຂ້າມທະເລມາ ເພື່ອນຳມືສັງຫານມາປິດເຈົ້າ ເຈົ້າຍັງຊິໄປຫ່ວງມັນ. ເຂົາຮ້ອງວ່າອີໂມລາໃຈສອງ. ເຈົ້າເຫັນບໍ່ໂມລາ ມັນເອົາດ້າມດາບໃຫ້ໂຈນ ແລ້ວມັນເອົາປາຍດາບໃຫ້ເຈົ້າ. ໂມລາຂ້າຜົວ ມັນບໍ່ແຕກຕ່າງຫຍັງກັນດອກ. ຮອບສອງນີ້ບໍ່ລອດແນ່ໆ ແຕ່ບໍ່ແມ່ນມີດແລ້ວ ບໍ່ແມ່ນປືນແລ້ວ ຮອບສອງນີ້ແມ່ນຢາເບື່ອເທົ່ານັ້ນເນາະ ແມ່ນຢາເບື່ອເທົ່ານັ້ນ. ເຂົາໃສ່ຢາເບື່ອຕາຍໂລດ. ໃຫ້ເຂົ້າໃຈເອົາໂລດ. ໃຫ້ເຂົ້າໃຈເອົາ ອີໂມລາໃຈສອງມັນກໍເປັນແບບນັ້ນ. ແມ່ນເບິດ ທ່ານສົມລິດ ແມ່ນເບິດ ແມ່ນຂະບວນການເຂົາ. ມື້ໂຈ້ຖືກແທງ ຂ້າພະເຈົ້າໄປເບິ່ງເຟສນາງເຈນາງ ມັນບອກວ່າມັນຈະລົງໄປເບິ່ງນ້ຳຖ້ວມ ສົນໃຈເລື່ອງນ້ຳຖ້ວມ ແຕ່ມາເຫັນຄະດີໃຫຍ່ຂ່າວໃຫຍ່ ມັນວ່າບາຍບາຍໂຈ້. ມັນດີໃຈ ມັນດີໃຈຈົນວ່າ ມັນວ່າໂຈ້ຕາຍ ເພາະວ່າຖືກມືຂອງມັນສັ່ງມາ. ມັນຫົວອັກໆ ມັນດີໃຈສະອຶກສະອື້ນ ບາດນີ້ບໍ່ຕາຍເດ້ບາດນີ້. ມັນບໍ່ຕາຍແລ້ວ ມັນຄົວໄປຮອດເຈ້ນາງໄດ໋ບາດນີ້. ການເງິນການທອງມາແຕ່ໃສບາດນີ້? ແມ່ນຜູ້ໃດປຶກສາໃຫ້ນາງໝວຍ? ນາງໝວຍກັບເຈ້ນາງນີ້ລົມກັນເຊົ້າແລງ, ເກີດເດືອດຮ້ອນອັນໃດກໍມາຫາເຈ້ນາງໝົດ. ນີ້ແຫຼະ ກໍຂ້າພະເຈົ້າບໍ່ປ່ອຍແລ້ວ ຂ້າພະເຈົ້າຈຶ່ງເວົ້ານີ້ນະ. ຖ້າເຈ້ນາງມັນບໍ່ດີໃຈ ກໍໃຫ້ມັນດ່າຂ້າພະເຈົ້າໂລດ. ຂ້າພະເຈົ້າຄົນສະຫວັນນະເຂດເດີ, ຄົນລາວສະຫວັນນະເຂດ, ເມືອງແກວສະຫວັນນະເຂດ ໄກກັນເດ້, ຊິບອກໃຫ້ເດີ. ມັນໄກກັນເດີ. ດັ່ງນັ້ນ ຢ່າ ອີຫຼ້າ ມຶງຢ່າຍຶກ, ໃຫ້ມຶງງຽບໄປດີກ່ອນເດີ. ການເມືອງນີ້ບໍ່ໄດ້ເວົ້າຫຼິ້ນໃດ໋, ລ້າງຄອບຄົວລ້າງໂຄດໄດ໋ ຄັນວ່າມັນເອົາກັນນະ. ໃຫ້ຄິດຄັກໆ. ດັ່ງນັ້ນ ແນວບໍ່ເຮັດ ສູຢ່າເຮັດ. ສູຢາກຢູ່ດີກິນດີ ທຳມາຫາກິນແບບຊື່ສັດສຸດຈະລິດ ເຮັດໄປໂລດ. ສູຢາກຄ້າຢາເສບຕິດ, ສູຢາກເມົາຢາເສບຕິດຈົນສູຕາຍກໍເຮັດໄປໂລດ. ເຮັດໄປໂລດ. ສູຊິຖືກເວນຖືກກຳເອງສູດອກ. ແມ່ນແຫຼະ, ໂຈ້ຕ້ອງຮັກຕົວເອງ. ຮັກຊາດຕ້ອງຮັກຕົວເອງ. ຮັກຊາດຕ້ອງເຊື່ອໃຈຕົວເອງ. ບໍ່ເຊື່ອໃຈທາງ, ບໍ່ວາງໃຈຄົນ. ນີ້ແຫຼະ. ແມ່ນ. ບໍ່ເຊື່ອກໍບໍ່ເປັນຫຍັງເດ້. ແມ່ນບໍ່? ແຕ່ວ່າລຸງເວົ້າຈິງເທົ່ານັ້ນ. ເຮັດຄວາມຈິງ. ໃຜຊິເຊື່ອກໍເຊື່ອ, ໃຜບໍ່ເຊື່ອກໍຕາມ, ແຕ່ລຸງບອກຄວາມຈິງເທົ່ານັ້ນ. ອາຍຸບໍ່ຮອດ 100 ປີດອກ, ຕາຍໄປແລ້ວບໍ່ໄດ້ເວົ້າຄວາມຈິງ. ເວົ້າຕອນມັນຄວາມຈິງນີ້ນະ. ລຸງບໍ່ເປັນຄົນທີ່ວ່າຈະເຫັນແກ່ໂຕ, ຈະອີໂປກຣິດ. ບໍ່, ເວົ້າຄວາມຈິງໃຫ້ຄົນມັນຟັງ, ໃຫ້ຄົນມັນເຂົ້າໃຈວ່າມັນເກີດຫຍັງຂຶ້ນກັບບ້ານກັບເມືອງ. ຄົນນີ້ໃຫ້ເຂົານຳມາຂ້າຮອດເມືອງຝຣັ່ງນະ. ບໍ່, ໂຈ້ບໍ່ໄດ້ແຊໄດ້ເຊີປີສັງດອກ, ບໍ່ມີດອກອັນນັ້ນນະ, ລຸງກໍຟັງຢູ່, ບໍ່ມີ. ແຕ່ວ່າໃນເມື່ອຄົນມັນມີອິດທິພົນ, ມັນຢາກສະແດງອິດທິພົນ. ຄັນມັນເວົ້າແລ້ວມັນຢາກສະແດງອິດທິພົນ. ຟັງເອົາດີໆ. ອິດທິພົນມາເຟຍນັ້ນບໍ? ອັນນີ້ແມ່ນແກ້ງມາເຟຍ. ມີແບັກ, ເຂົາຮ້ອງວ່າມີແບັກທາງຫຼັງໃດ໋. ມັນມີແບັກທາງຫຼັງ. ທ່ານໄປເບິ່ງວ່າເຈ້ນາງ is small little woman, she tiny but she very anti Lao government when I meet her. No, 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 no. ເຈົ້າຍັງອ່ອນຫຼາຍ, ອ່ອນເຍົາຫຼາຍເດີ ເຄຊີ. ເຈົ້າຄິດວ່າເຈ້ນາງນີ້ແອນຕີລັດຖະບານບໍ? ບໍ່ມີທາງ. ເຈ້ນາງເຮັດວຽກໃຫ້ລັດຖະບານ, ຕໍ່ຕ້ານຄົນຄໍຣັບຊັນ. ຟັງຄັກໆ, ຟັງຄັກໆໄດ໋. ເຂົານິຍົມລັດຖະບານ, ເຂົາປົກປ້ອງລັດຖະບານ, ແຕ່ເຂົາຕໍ່ຕ້ານຄົນບໍ່ດີ, ຄົນຄໍຣັບຊັນ. ຄົນລະເລື່ອງເດີ. ເຂົາຕໍ່ຕ້ານ, ເຂົາພ້ອມລັດຖະບານ, ເຂົາຊ່ອຍລັດຖະບານຕໍ່ຕ້ານຄົນຄໍຣັບຊັນ. ຟັງຄັກໆ, ເຈ້ນາງເປັນຄົນຂອງລັດ, ເຂົ້າໃຈບໍ່? ເຂົ້າໃຈແລ້ວຫຼືຍັງ? ເຈົ້າຫັ້ນອ່ອນຫຼາຍ, ອ່ອນຫຼາຍ ເຄຊີ. ເຈົ້າຢ່າອ່ອນແຕ້ມແມ, ອ່ອນແຕ້ມບໍ່ໄດ້ກັບເລື່ອງນີ້ນະ. ເຂົາຢູ່ໄດ້ຍ້ອນເຂົາເປັນຄົນຂອງລັດຖະບານ. ແກວກັບແກວນະ, ລູກນ້ອງໂຮຈິມິນນະ, ມັນເວົ້າຫຍັງກໍໄດ້ໃດ໋. ຜູ້ໃດແຕະມັນບໍ່ໄດ້ ເພາະມັນເປັນລູກນ້ອງໂຮຈິມິນ. ຖ້າເຈົ້າເປັນຄະນະພັກຄະນະລັດເຂົາແລ້ວ ເຂົາບໍ່ເຮັດກັນ. ເຂົ້າໃຈບໍ່? ຄັນເຂົາບໍ່ມີມູນເຊື້ອນັ້ນ ປະໂທ້ ຜູ້ເງິນວ່າ ເຈ້ນາງຄຽດໂຈ້ ຍ້ອນທ່ານໂຈ້ອອກມາແສການຕາຍຂອງຄົນຢູ່ ຂອງຄົນປຸ້ນຮ້ານຄຳເຈ້ນາງ. ອັນນີ້ແມ່ນ, ອັນນີ້ແມ່ນ. ດັ່ງນັ້ນ ຄົນຂ້າຄົນໄດ້ນະ, ເຈົ້າເປັນຮ້ານຄຳ ເຈົ້າກໍຂ້າບໍ່ໄດ້. ເຈົ້າເປັນຫຍັງເຈົ້າກໍຂ້າບໍ່ໄດ້ ຄັນຂ້າຄົນນະ.